ສະບາຍດີ ສະບາຍດີທຸກຄົນ ສະບາຍດີ ທັກທາຍສະບາຍດີກັບຊ່ອງບ່າວລອນ Channel. ວັນນີ້ເຮົາມາໃສທຸກຄົນ? ໂອ້ ມາໃສວ່າຊັ້ນ? ມາຊາຍແດນຄືເກົ່າເດີທຸກຄົນເດີ ທັກທາຍສະບາຍດີກໍແລ້ວກັນເນາະ. ມາຮອດແຕ່ເຫິງແລ້ວພີ່ນ້ອງເອີຍ ພໍດີຈອດລົດພັກເຊົາມີແຮງ ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍ. ບັດທີນີ້ໄດ້ໂອກາດເວລາວ່າງ ກໍຊິເອົາອັດຄລິບທັກທາຍທຸກຄົນກໍແລ້ວກັນເນາະ. ເນື່ອງຈາກວ່າບໍ່ໄດ້ຄ່ອຍໄດ້ລົງຄລິບປານໃດວ່າຊັ້ນຊະ ຍາກວຽກຍາກງານນີ້ແຫຼະທຸກຄົນເອີຍ. ມື້ນີ້ມີໂອກາດເວລາວ່າງເນາະ ທັກທາຍສະບາຍດີຄືເກົ່າຄືເດີມເດີເນາະ ຊ່ອງບ່າວລອນ Channel ກໍໄດ້. ບໍ່ມີຫຍັງຫຼາຍເດ້ ຊິພາທຸກຄົນມາເບິ່ງບັນຍາກາດຢູ່ລານຈອດລົດ ຫຼືວ່າຢູ່ດ່ານລາວບາວເນາະ ຫຼືເຂົາເອີ້ນແບບໜຶ່ງກໍຄືບ້ານແດນສະຫວັນເນາະ ເຊິ່ງເປັນຈຸດແດນລະຫວ່າງ ສປປ ຈີນບໍ ອີ່ຫຍັງເກາະ ສປ ລາວ ກັບສັງຄົມນິຍົມຫວຽດນາມ ປະມານນີ້ເນາະ ເວົ້າກໍບໍ່ຖືກ ຂໍອະນຸຍາດບາດຄຳກໍແລ້ວກັນ. ເອົ້າ ເວົ້າຫຼາຍຢ່າຫ່າງເດີ ໄປເບິ່ງນຳກັນທຸກຄົນ ບັນຍາກາດຊິເປັນຈັ່ງໃດນັ້ນ ໄປຕິດຕາມຊົມພ້ອມໆກັນເລີຍທຸກຄົນ ໄປ. ໂອເຄ ຕອນສວຍໆ ມື້ນີ້ກໍໄດ້ ຍັງໂລ່ງຢູ່ທຸກຄົນເອີຍ ມີລົດບັນທຸກກໍບໍ່ຫຼາຍຄັນປານໃດ. ທາງຫຼັງກໍຈະເປັນພູເຂົາເນາະ. ໂອ້ ທີ່ເຫັນໄກໆ ທຸກຄົນ ຊິຊູມມາໃຫ້ເບິ່ງເດີ. ທຸກຄົນເຫັນບໍ່? ເຫັນນຳກັນບໍ່ທຸກຄົນ? ໂອ້ຍ ທ້ອງຟ້າບໍ່ເປີດປານໃດ ບໍ່ຢາກເຫັນເນາະ. ກັງຫັນລົມ ຫຼືວ່າພັດລົມໃຫຍ່ທຸກຄົນ. ໂອ້ ເຂົາເຈົ້າເຮັດຫຍັງໄວ້ຢູ່ພຸ້ນ? ລົດບັນທຸກຈອດຢູ່ນີ້ ເຫັນຫຼາຍມື້ແລ້ວທຸກຄົນເອີຍ. ຊາເຫັນໝ່ອງຜ້າໃບເພິ່ນຂາດ ເພິ່ນຫຼຸດນະ ເປັນໄມ້ທ່ອນທຸກຄົນ ພ້ອມທີ່ຈະສົ່ງອອກສິນຄ້າເມືອງລາວແລ້ວວະ ພ້ອມທີ່ຈະສົ່ງອອກໄປຂາຍຕ່າງປະເທດ. ວຽກຂອງເພິ່ນດອກວະ ເວົ້າສູ່ຟັງຊື່ດອກທຸກຄົນ. ສາວເຊັດຕິງກໍຍັງບໍ່ມາສົ່ງເອກະສານ. ໂອ້ຍ ຂໍໂທດ. ຈຸດນີ້ກໍເປັນຈຸດໝ່ອງຄອງລະບາຍນ້ຳເນາະ ແລ້ວກໍຈະມີ ຊິວ່າລຽກສະພານກໍບໍ່ແມ່ນ ຄອງລະບາຍນ້ຳ ຜັກກູດບໍ່ນີ້ ຫຼືຫຍັງວະ ຫຼືຫຍ້າຊື່ໆ ຜັກກູດບໍ່. ເປັນວັນອາທິດເນາະ ກໍເລີຍຢາກຊັກຊ້າແດ່ ຂະບວນອ້າຍນ້ອງກໍຍັງບໍ່ເຫັນຂ້າມມາເທື່ອ. ໂອ້ ມຸມນັ້ນຊິເປັນຮ້ານອາຫານເນາະ ຮ້ານອາຫານ. ຈຸດໄປທາງນັ້ນຈະເປັນທາງອອກສູ່ດ່ານ. ຈຸດທີ່ເຮົາຈອດກໍຄືໝ່ອງລານຈອດລົດ ທີ່ພັກລົດ. ເປັນວັນອາທິດກໍຈະງຽບໆແດ່ຈັກໜ້ອຍ. ຈຸດນັ້ນຈະມີກ້ອງວົງຈອນປິດທຸກຄົນ ກໍຊ່າງເພິ່ນຫັ້ນ. ເຫັນບໍ່ທຸກຄົນ ເຫັນບໍ່? ດຽວຊິຊູມມາເບິ່ງອີກເດີ. ເຫັນພໍລາງໆ ມັນທັດສະນະທີ່ມອງບໍ່ຢາກເຫັນປານໃດ ເພາະວ່າມັນຄຶ້ມ ທ້ອງຟ້າຄຶ້ມໆ. ໂອ້ ຂະໜາດບໍ່ມີແດດເດ້ທຸກຄົນ ຍັງເຫຼື້ອມຕາ. ນ້ຳຕົກຕາດ ບັນຍາກາດສຸດຍອດເລີຍທຸກຄົນເອີຍ. ກັງຫັນລົມໝູນຫຼິ້ວໆ ຜະລິດໄຟຟ້າດ້ວຍແຮງລົມ. ໄປເບິ່ງວ່າແມ່ນຫຍັງທຸກຄົນ. ເປົາເປ້ແມ່ໃຫຍ່ລາວໄປໃສແລ້ວວະ? ກີ້ເຄີຍເຫັນຖ່າຍລາວຢູ່ຊຸດໜຶ່ງ ລາວເອົາເປ້ໂຕນີ້ຂ້າມມາ ເຫັນເລວໄດ້ເສີຍ. ແມ່ເຖົ້າ ເປັນຜູ້ເຖົ້າຄົນໜຶ່ງເນີ້ຍ ແຕ່ວ່າເຈົ້າຂອງບໍ່ຈັກໄປໃສ ເກັບພວກເສດຂວດພລາສຕິກຂາຍເນາະ. ນີ້ແຫຼະ ຕົ້ນທຶນຊີວິດຂອງຄົນເຮົາບໍ່ຄືກັນວ່າຊັ້ນຊະ. ຂວດພລາສຕິກຂາຍໄດ້ລາຄາຢູ່ເດ້ທຸກຄົນ ໄປຣີໄຊເຄິນໃໝ່. ດີແລ້ວລະມີເພິ່ນນີ້ ຂະ ເຈົ້າເປັນເທດສະບານໃນຕົວເດ້ ເທດສະບານເກັບຂີ້ເຫຍື້ອ. ຄືວ່າແຫຼະເນາະ ຕົ້ນທຶນຊີວິດຂອງຄົນບໍ່ຄືກັນເນາະທຸກຄົນເນາະ. ຫາເກັບກະປຸກະປ໋ອງ ຫາເກັບພລາສຕິກຂວດເປົ່າທີ່ເຂົາຖິ້ມໄປຊະຊາຍນຳທີ່ສາທາລະນະ ກະມີຄົນຜູ້ເພິ່ນຫາເກັບນີ້ກະຖືວ່າດີ ດີຕໍ່ສັງຄົມ ດີກວ່າສິ່ງແວດລ້ອມ. ບາງຄົນກະເກັບຖິ້ມຊະຊາຍ. ຊີວິດບໍ່ຄືກັນທຸກຄົນເອີຍ ມີຫຍັງກະຕ້ອງດີ້ນລົນເພື່ອຄວາມຢູ່ລອດ. ກະໄດ້ບັນຍາກາດພໍປະມານສ່ຳນີ້ທຸກຄົນເອີຍເນາະ. ທີມງານເຮົາກະຍັງບໍ່ເຫັນຂ້າມມາຈັກເທື່ອເລີຍ ທີມງານອ້າຍນ້ອງວຽດ ວັດຫີນສັກ ມັນຍັງບໍ່ເຫັນມາເລີຍ ມາຊ້າແທ້ຫວາ. ມື້ຄືນນີ້ກະມານອນຢູ່ຊາຍແດນພຸ້ນ ມາຮອດມື້ຄືນພໍດີ 9 ໂມງເນາະ ຫຼືວ່າ 21 ນາລິກາ ມາພັກຜ່ອນຢູ່. ມາແລ້ວ ທີມງານເຮົາມາແລ້ວ ມາແລ້ວ ມາແລ້ວ ທຸກຄົນມາແລ້ວ ມາແລ້ວ ມາແລ້ວ ພຸ້ນ ພຸ້ນ ມາແລ້ວ ພຸ້ນ ພຸ້ນ ມາແລ້ວ ພຸ້ນ ມາແລ້ວ ມາແລ້ວ ມາແລ້ວ. ໄປເບິ່ງພໍຄ່າວໆຈັກໜ້ອຍເດີເນາະ ເພິ່ນບໍ່ຢາກໃຫ້ເອົາລົງໂລກໂຊຊຽວປານໃດ. ມາແລ້ວ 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 ທີມງານເຮົາມາແລ້ວ ທີມງານເຮົາມາແລ້ວ ມາແລ້ວ ຄັນທີສອງ ຫົວຂຽວໆນະ ມາແລ້ວ ທຸກຄົນມາແລ້ວ. ທີມງານອ້າຍນ້ອງຫວຽດເຮົາກຳລັງເດີນທາງເຂົ້າມາ ທະຍອຍເຂົ້າມາເລື້ອຍໆ. ມາແລ້ວ ມາແລ້ວ. ມາແລ້ວ ຄັນທີສອງ ມາແລ້ວ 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 ມາແລ້ວ. ກະຊິປະມານນີ້ເນາະທຸກຄົນເນາະ ເຮົາກະເກັບພາບບັນຍາກາດມາຝາກໃຫ້ຮັບຊົມນຳພຽງເທົ່ານີ້ກ່ອນເດີ. ດຽວຂໍອະນຸຍາດລົງຄລິບພຽງເທົ່ານີ້ກ່ອນເນາະ ຈົນກວ່າທີມງານຈະມາຄົບ ເຮົາກະຊິໄດ້ເດີນທາງ ແລະ ກ່ອນອື່ນກະຕ້ອງລໍເອກະສານ ກວ່າຊິອອກເດີນລົດໄດ້ກະໄດ້ເນາະທຸກຄົນເນາະ. ຕ້ອງລໍເອກະສານຈາກສາວເຊບປິ້ງ ຫຼືວ່າແອດມິນ. ໂອເຄທຸກຄົນ ນີ້ນະ ກະລໍເອກະສານ ຄືຈະປ່ຽນເອກະສານນຳກັນເນາະ. ອັນນີ້ຄືເອກະສານຈຳນວນລົດມາຈັກຄັນເນາະ ພາສາອັງກິດແມ່ນຫຍັງກໍອ່ານບໍ່ອອກ ແທ່ງໂລຣີ ຫຍັງຈັກຢ່າງນັ້ນແຫຼະ. ຈຳນວນລົດ 10 ຄັນ ລໍຖ້າທາງທີມງານມາຄົບ ໄດ້ເອກະສານກັນຊິອອກມາ. ບັດນີ້ກໍຂໍຈົບຄລິບລົງພຽງເທົ່ານີ້ກ່ອນເດີທຸກຄົນເດີ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສຳບາຍດີ ສຳບາຍດີ ບາຍບາຍ. ພົບກັນໃໝ່ຄລິບໜ້າກໍແລ້ວກັນເນາະທຸກຄົນເນາະ. ໂອເຄ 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 ມາແລ້ວທີມງານອ້າຍນ້ອງເຮົາ.